ສະບາຍດີນ້ອງໆນັກຮຽນໝົດທຸກຄົນ ແລະ ມື້ນີ້ເຮົາກໍກັບມາຮຽນວິຊາພາສາລາວນຳກັນຄືເກົ່າເນາະ. ຫົວບົດໃນມື້ນີ້ກໍຄືການປະສົມພະຍັນຊະນະກັບສະຫຼະອານ ເຊິ່ງເປັນສະຫຼະທີສອງຂອງ ນ ນົກສະກົດເນາະ. ສະຫຼະອານນີ້ເປັນສະຫຼະສຽງຍາວ, ສະນັ້ນພະຍາຍາມລາກສຽງເວລາອ່ານ ແລະ ເປັນອີກໜຶ່ງສະຫຼະທີ່ເຮົາຄ່ອນຂ້າງໄດ້ໃຊ້ຫຼາຍຄືກັນ, ສະນັ້ນພະຍາຍາມຕັ້ງໃຈຮຽນເນາະ. ແລະ ຄືເກົ່າ ກ່ອນທີ່ຈະເຂົ້າສູ່ບົດຮຽນໃໝ່ ກໍຢ່າລືມກົດໄລ, ກົດແຊ ຫຼືວ່າກົດຕິດຕາມ ເພື່ອຈະບໍ່ໄດ້ພາດວິດີໂອດີໆແບບນີ້ອີກເນາະ. ແລະ ເພື່ອບໍ່ເປັນການເສຍເວລາ ມາເຂົ້າສູ່ບົດຮຽນໃໝ່ກັນເລີຍ. ກ ອານ ການ, ກ ອານ ການ, ຂ ອານ ຂານ, ຂ ອານ ຂານ, ຄ ອານ ຄານ, ຄ ອານ ຄານ, ງ ອານ ງານ, ງ ອານ ງານ, ຈ ອານ ຈານ, ຈ ອານ ຈານ, ສ ອານ ສານ, ສ ອານ ສານ, ຊ ອານ ຊານ, ຊ ອານ ຊານ, ຍ ອານ ຍານ, ຍ ອານ ຍານ, ດ ອານ ດານ, ດ ອານ ດານ, ຕ ອານ ຕານ, ຕ ອານ ຕານ, ຖ ອານ ຖານ, ຖ ອານ ຖານ, ທ ອານ ທານ, ທ ອານ ທານ, ນ ອານ ນານ, ນ ອານ ນານ, ບ ອານ ບານ, ບ ອານ ບານ, ປ ອານ ປານ, ປ ອານ ປານ, ຜ ອານ ຜານ, ຜ ອານ ຜານ, ຝ ອານ ຝານ, ຝ ອານ ຝານ, ພ ອານ ພານ, ພ ອານ ພານ, ຟ ອານ ຟານ, ຟ ອານ ຟານ, ມ ອານ ມານ, ມ ອານ ມານ, ຍ ອານ ຍານ, ຍ ອານ ຍານ, ລ ອານ ລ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 ານ, ວ ອານ ວານ, ວ ອານ ວານ, ຫ ອານ ຫານ, ຫ ອານ ຫານ, ອ ອານ ອານ, ອ ອານ ອານ, ຮ ອານ ຮານ, ຮ ອານ ຮານ, ງ ອານ ງານ, ງ ອານ ງານ, ຍ ອານ ຍານ, ຍ ອານ ຍານ, ນ ອານ ນານ, ນ ອານ ນານ, ມ ອານ ມານ, ມ ອານ ມານ, ລ ອານ ລານ, ລ ອານ ລານ, ວ ອານ ວານ, ວ ອານ ວານ, ກ ອານ ການ, ຂ ອານ ຂານ, ຄ ອານ ຄານ, ງ ອານ ງານ, ຈ ອານ ຈານ, ສ ອານ ສານ, ຊ ອານ ຊານ, ຍ ອານ ຍານ, ດ ອານ ດານ, ຕ ອານ ຕານ, ຖ ອານ ຖານ, ທ ອານ ທານ, ນ ອານ ນານ, ບ ອານ ບານ, ປ ອານ ປານ, ຜ ອານ ຜານ, ຝ ອານ ຝານ, ພ ອານ ພານ, ຟ ອານ ຟານ, ມ ອານ ມານ, ຍ ອານ ຍານ, ລ ອານ ລານ, ລ ອານ ລານ, ວ ອານ ວານ, ຫ ອານ ຫານ, ອ ອານ ອານ, ຮ ອ່ານຮານ, ງ ອ່ານງານ, ຍ ອ່ານຍານ, ຍ ອ່ານຍານ, ນ ອ່ານນານ, ມ ອ່ານມານ, ລ ອ່ານລານ, ວ ອ່ານວານ. ແລະ ບົດຮຽນຂອງເຮົາໃນມື້ນີ້ເນາະ ກໍຈົບພຽງເທົ່ານີ້. ເປັນຈັ່ງໃດສຳລັບສະຫຼະອານ? ຖືກໃຈຫຼາຍໆຄົນຫຼືບໍ່? ສຳລັບສະຫຼະອານກໍຄ່ອນຂ້າງວ່າໄດ້ໃຊ້ເກືອບໝົດທຸກໂຕເນາະ. ສະນັ້ນຫວັງວ່ານ້ອງໆນັກຮຽນແຕ່ລະຄົນຈະພະຍາຍາມອ່ານອອກສຽງໃຫ້ຖືກຕ້ອງ ແລະ ນຳໃຊ້ໃຫ້ຖືກຕ້ອງເນາະ. ແລະ ບົດຮຽນຂອງເຮົາໃນມື້ນີ້ກໍຈົບພຽງເທົ່ານີ້. ຖ້າໃຜຮູ້ສຶກວ່າຖືກໃຈວິດີໂອນີ້ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອບໍ່ໄດ້ພາດວິດີໂອດີໆແບບນີ້ເນາະ ຫຼືຈະຄອມເມັນໃຫ້ກຳລັງໃຈອາຈານກໍໄດ້ ຫຼືຈະແຊໄປໃຫ້ໝູ່ມາຮຽນນຳກັນກໍໄດ້ເນາະ. ແລະ ບົດຮຽນຂອງເຮົາໃນມື້ນີ້ກໍຈົບພຽງເທົ່ານີ້. ຂໍຂອບຄຸນ. ສະບາຍດີ.